ທັງເບິດທັງມວນເດ້ສະ ທາງບ່າວຕູນຊິຖາມນຳນ້ອງເພິ່ນຜູ້ນີ້ ເພາະວ່າມີຜູ້ດຽວນີ້ທີ່ແລ່ນ ເຕັ້ນແລ່ນ ໄປຈ່າຍເງິນຈ່າຍຄຳ. ໂດຍ. ວ່າມັນເບິດເທົ່າໃດ ຄ່າໃຊ້ຈ່າຍໃນລະຫວ່າງ ລວມທັງໃບນຳສົ່ງ ຄ່າລົດເພິ່ນ ແລ້ວກະໄປຈ່າຍຄ່າຫືດຄ່າຢາຢູ່ພຸ້ນ ທັງເບິດທັງມວນ ຢູ່ສອງຄືນເດ້ເນາະ. ໂດຍ. ແມ່ນ. ແລ້ວກະເບິດ ຢູ່ຫຼາຍຄືນແຮງໝົດລູກເອີຍ. ເບິດເທົ່າໃດລະ ຈຳໄດ້ບໍ່? ມີບໍ່ໃບບິນມັນ? ບໍ່ມີໃບບິນ ບໍ່ໄດ້ເຮັດເລີຍໃບບິນ ວ່າແຕ່ 4 ລ້ານ 3. ນີ້ໆ ລາວເຈີນະ. ແລ້ວກໍແບບທາງລວມໝົດທັງຄ່າລົດ. ຄ່າລົດນຳສົ່ງລົງໄປ ພ້ອມກັບໃບນຳສົ່ງຫັ້ນ ກໍເປັນ 5 ລ້ານ. ບໍ່? ໂດຍ. ຢືມເງິນທາງລຸງເພິ່ນເດ້. 4 ລ້ານ. ເງິນເອົານຳໃຜນັ້ນນະ? ຊ່າງ. ນຳລຸງຜູ້ກະເສດນະ. ໂອ້ ລຸງດ້ວຍ ເນາະ ລຸງອາດ ລຸງອາດ. ໂອ້ຍເນາະ ທັງລຸງລາວກໍໄດ້ ທັງອ້າຍອາດ ທີມງານຊ່າງເຮົາພີ່ນ້ອງເນາະ. ໂດຍ. ສະເພາະຈ່າຍຢູ່ໂຮງໝໍແຂວງ 4 ລ້ານ 3 ແສນບໍ່ ເຈົ້າວ່ານະ? ແມ່ນ. ໂດຍ. 4 ລ້ານ 3 ແສນ. ໂດຍ. ບັດອັນລົດອັນນີ້ ຄ່າລົດລ້ານ 6 ແສນ. ລ້ານ 6 ແສນ. ໂດຍ. ຄ່າລົດດ່ວນນີ້ ຄ່າລົດດ່ວນນີ້ລ້ານ 6 ແສນ. ໂດຍ. ຄ່າລົດເພິ່ນນຳສົ່ງລົງໄປໂຮງໝໍແຂວງຫັ້ນບໍ່? ແມ່ນ. ໂດຍ. 4 ລ້ານ 3 ບວກລ້ານ 6 ແສນ ມັນ 5 ລ້ານ 5 ລ້ານ 6 5 ລ້ານ 7 5 ລ້ານ 8 5 ລ້ານ 9. ມັນລົດມືດຕື້ໆຢູ່ເນາະ. ຈຸ້ຍ ອ້າວ ບໍ່ແລະ ອັນນີ້ເນາະ ໝູ່ໃຜເຮີ້ຍ? ໝູ່ພອນຄຳ. ອັນໝູ່ໂຕເອົາມາຕອນໃດນະ? ອ້າຍຈາເຈາະຢາງ ອ້າຍຊື້ ບອກອ້າຍນ້ອງຊື້ເດ້. ອູ້ຍ ງາມແທ້ ໝາກຖົ່ວໄຮ່ ເອົາມາໃສອັນນີ້ນະ? ມາແຕ່ເຮືອນແມ່ຊຸກ ເນາະ. ຂໍເຂົາເຈົ້າ ຂໍເຂົາເຈົ້າ. ຕົວເອງຫັ້ນມັນບໍ່ແບ່ງເດ້. ເບິ່ງ ຊີມເບິ່ງກ່ອນນະ. ແຊບໄດ້ໝາກຖົ່ວ ຕຳເນາະ. ຖົ່ວໄຮ່. ສະບາຍດີເດີ. ເອົາ ໂດຍໆ ສະບາຍດີຕະ. ເອົາ ພີ່ນ້ອງ ສະບາຍດີເດີ ກາບສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເນາະ. ໂດຍ. ງາມອີ່ຫຼີໝາກຖົ່ວແຫຼນີ້. ງາມ. ໝາກຖົ່ວໄຮ່ເນາະ. ໝາກຖົ່ວໄຮ່ ຖົ່ວໂຕກະຊື່ກໍມີເດ້ອ້າຍ ສີໂຕນີ້ຫັ້ນເດ້. ມີບໍ່? ມີ. ດຽວຊິຫາເບິ່ງ ຕຳເນາະ. ໂດຍ. ກິນຄົນ. ຊີມເບິ່ງກ່ອນ. ຂໍໃຫ້ຊ່າງເພິ່ນກໍຢາກ. ມື້ນັ້ນຫັ້ນເອົາມາແຕ່ສວນໄດ້ໜ້ອຍໜຶ່ງ. ຕຳ ວ່າກໍເບິດແລ້ວບໍ່ຢູ່ໃນສວນນະ? ມີຢູ່ ມັນຫ່ຽວ ມັນຫ່ຽວ ຄືວ່າແມ່ແຂງຍ່ຽວໃສ່ ບໍ່ແມ່ນວ່າບໍ່ມີ. ຊ່ວງນັ້ນຄືຈັ່ງວ່າງາມຢູ່ ກຳລັງໃສ່ຫຼອກໃສ່ໝາກຢູ່. ບາດນີ້ມາລີບ ເອົາເຂົ້າໄປນັ້ນຢຽບ ຖົ່ວນັ້ນມັນກິນບໍ່ແຊບ ມັນແຂງ. ບໍ່? ຕົ້ມ ຕົ້ມມັນ ໄດ້ຢູ່ບໍ່? ຕົ້ມກິນໃນມັນນັ້ນບໍ່? ໂດຍ. ແຕ່ວ່າກິນແບບນີ້ມັນແຂງ. ເນາະ ຖົ່ວແຫຼະ ຖົ່ວໄຮ່ພີ່ນ້ອງ ຕຳກັບປີ້ງ ປົ່ນປາ ປີ້ງປາເນາະ ຫຼືວ່າເຮັດຫັ້ນເຮັດນີ້ກິນ ໂອ້ຍ ແຊບ. ເຂົ້າໜຽວຮ້ອນໆມາໜ້ອຍໜຶ່ງບາດນີ້ ປາດໂທ້. ກໍວ່າໃຫ້ລຸງເພິ່ນມາຈັກໜ້ອຍລາວກິນ. ອ້າຍຊ່າງເພິ່ນ. ໄວ້ຕຳແລງຫັ້ນລະ ນີ້ໄມ້ແດ່. ໂອ້ຍ ຕຳກໍບໍ່ໝົດດອກລູກເອີຍ ຫຼາຍ. ຕຳພໍໄດ້ກິນຫັ້ນແຫຼະ. ແມ່ນ. ກິນຫຼາຍໆຄົນແຫຼະມັນຈັ່ງແຊບ. ເອົາກິນໂລດລູກ ເອົາກິນໂລດ. ບໍ່ ໄວ້ກ່ອນ ດຽວຈັກໜ່ອຍຊິວ່າ ໂອ້ຍ ທັງກິນທັງເວົ້າ. ອ້າວ. ຄືວ່າແລ້ວກໍແບ່ງເອົາເລີຍຈ້ານະ ບໍ່ເອົາ. ແບ່ງໃຫ້ອ້າຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ອັນ ຂໍເພິ່ນຊື່ໆບໍ່ ຫຼືວ່າຂໍຊື້ນຳ? ຂໍຊື້ນີ້ລະລູກເອີຍ. ໄຄຢູ່ ຖົ່ວລະຫຼາຍເດ້. ລາວປູກຫຼາຍ ລາວກໍໃຫ້ ລາວໄປບອກ. ອໍ ເພິ່ນບອກໃຫ້ໄປເອົາໂລດ. ແມ່ນ. ໄປເກັບເອົາໂລດວ່າຕິ. ບອກເຊົ້ານີ້. ໂອ້ ເອົາ ກໍດີແລ້ວຊັ້ນ ຊ່ອຍໆກັນແບ່ງກັນເນາະ. ເນາະ ເຂົ້າກັບນ້ຳ ໝາກຖົ່ວ ແນ່ນອນແຫຼະ ໝາກຖົ່ວໄຮ່ກໍແມ່ນຊ່ວງນີ້ແຫຼະ. ຊ່ວງເດືອນ 11. ໂດຍ. ຕິດຢາແລ້ວກໍໄປລະ. ເອົາ ກິນໂລດແລ້ວ ຢາກກໍກິນໂລດແຫຼະ. ໂອ້. ມາ ບາດນີ້ພີ່ນ້ອງເອີຍ ທາງບ່າວຕູນກະມີເວລາແດ່ລະ ພໍດີໄດ້ພົບໜ້າພໍ້ຕາທາງນ້ອງພອນຄຳ ໂດຍ ແລ້ວກະທາງແມ່ເນາະ ກະຊຶ່ງນີ້ແຫຼະທີ່ນ້ອງເພິ່ນໄປໂຮງໝໍນີ້ແຫຼະ ແບບກະທັນຫັນ ມື້ນັ້ນພີ່ນ້ອງເອີຍ ບ່າວຕູນເຂົ້າມາກະປະມານຊ່ຳນີ້ບໍ່ເນາະ ມາມື້ນັ້ນແຫຼະ ປະມານຊ່ຳນີ້ ຊ່ຳນີ້ແຫຼະ ກະພໍດີຖາມເພິ່ນ ກະວ່າ ເກີວ່າ ວ່າງຢູ່ບໍ່ນະ ວ່າຊິຊວນເພິ່ນໄປຫາແມ່ຕູ້ແຫຼະ ເພິ່ນວ່າ ໂອ້ຍ ບໍ່ສະບາຍເດ້ອ້າຍ ຫງຸດຫງິດ ວ່າຊັ້ນ ເຈັບທ້ອງເປັນປະຈຳເດືອນ ວ່າຊັ້ນ ຢ່າດອກ ຊະວ່າ ພໍດີໄດ້ທັງນ້ອງເພິ່ນໄປນຳມື້ນັ້ນ ພີ່ນ້ອງເອີຍ ໂດຍ ແລະຕອນບ່າວຕູນອອກກະຍັງບໍ່ໄດ້ເຫັນເປັນຫຍັງນະ ກໍຊິວ່ານັ້ນນະ ທາງບ່າວຕູນກໍອອກໄປແລ້ວເນາະ ກໍບໍ່ຮູ້ ກະວ່າບໍ່ໄດ້ເປັນອີ່ຫຍັງ ກໍເລີຍວ່າບໍ່ຮູ້ຊ້ຳໃດ ທາງບ່າວຕູນກໍໄດ້ ເພິ່ນໄປແບບກະທັນຫັນເລີຍ ໄປຮຸບໆ ໄປກາງຄືນເລີຍບໍ່? ແມ່ນ ຄືວ່າໝູຊິຕາຍຊິເປັນອັນນີ້ລະ ລະກະອາດຈະເປັນແຫຼະ ກໍຈະຕາຍນີ້ລະ ເປັນໜັກເນາະ ແມ່ນ ຈັກຊິວ່າແນວໃດ ໂອ້ຍ ມັນຈະເປັນບໍ່ໄດ້ຍາກລູກເອີຍ ພໍດີຮອບໄປກາງຄືນມື້ນັ້ນກໍໄດ້ ກະເພື່ອເທົ່າບ່າວຕູນກໍໄດ້ຍິນທາງລຸງໜວດ ອັດຕົວອັດຂໍ້ຄວາມສຽງຫາລຸງໜວດບໍ່? ໂດຍ ຂໍຄວາມຊ່ວຍເຫຼືອແດ່ວ່າຊັ້ນເນາະ ກໍເລີຍໄດ້ໂທລົມມື້ນັ້ນແຫຼະ ພີ່ນ້ອງເອີຍ ກໍວ່າປຸດມາອີກໜ້ອຍໜຶ່ງວ່າຢູ່ໂຮງໝໍແຂວງວ່າຊັ້ນ ເອົາເພິ່ນລົງມານັ່ງຫຼິ້ນພີ້ກໍໄດ້ ຂ້າງລ່າງພີ້ ໂອ້ຍ ຈັກຊິພັດພ້ອມ ເອົາເນາະ ມາພີ້ກ່ອນເນາະ ມາວາງພີ້ກ່ອນກໍໄດ້ ຢ້ານວ່າໜັກ ມາວາງນີ້ກ່ອນ ວາງໄວ້ກ່ອນ ບໍ່ແມ່ນໂຕນັ້ນ ມາພີ້ ໃຫ້ທາງຕູ້ແມ່ນັ້ນເອົາໝາກຖົ່ວມາວາງນີ້ ໂຕນັ້ນມາພີ້ ມັນຊິໄດ້ແຈ້ງແດ່ເນາະ ໃຫ້ທາງນ້ອງພັນເພິ່ນຈັບກ້ອງໃຫ້ແດ່ໜ້ອຍໜຶ່ງພີ່ນ້ອງເນາະ ລົມພັດວີໆເລີຍ ມາ ດຽວຖາມໄປພ້ອມໆກັນແຫຼະພີ່ນ້ອງເອີຍ ພີ່ນ້ອງເພິ່ນກໍ ໂອ້ຍ ດ້ວຍຄວາມເປັນຫ່ວງເປັນໃຍນັ້ນກໍຫຼາຍນະ ໄປສົ່ງກຳລັງແຮງໃຈມາ ຂໍໃຫ້ກຶຫາຍໄວໆເດີວ່າຊັ້ນ ເຊົາໄວໆວ່າຊັ້ນ ບໍ່ໄດ້ຍິນສຽງຫົວນີ້ມັນຄືຈັ່ງໃດຢູ່ຫັ້ນນະ ຄືຈັ່ງວ່າງຽບເຫງົາແທ້ໆວ່າຊັ້ນ ສຽງຫົວເພິ່ນ ເອົາ ຈົນ ອ້າຍຜູ້ຢູ່ເຮືອນນີ້ກະງຽບໄປງຽບມັນ ບໍ່ມີໃຜກິນເຂົ້າເລີຍ ວ່າລະວ່າເຢັນເຮືອນເລີຍ ທຸກເທື່ອມີແຕ່ສຽງເພິ່ນນັ້ນແຫຼະ ແມ່ນ ຫົວເຕີ ຫົວເຕີນ ຫົວແຊບຫົວນົວດອກ ເພິ່ນຫົວນັ້ນກໍໄດ້ ບາດນີ້ບໍ່ມີໃຜຫົວອີກ ມິດອິ້ມຊິມຢູ່ ອິ້ມຊິມເລີຍ ເອົາ ອົດເອົາ ມີແຕ່ວ່າໃຫ້ເພິ່ນພັກຜ່ອນກ່ອນ ໃຫ້ແຂງແຮງ ເຊົາເມື່ອຍເຊົາມີແຮງ ແລ້ວກະຈັ່ງວ່າກັນເນາະ ດຽວມັນກະເຊົາຢູ່ດອກບາດນີ້ນະ ໄດ້ໃສ່ຫືດໃສ່ຢາ ເຕີມເລືອດເຕີມຫຍັງແຫຼະ ຄືຈັ່ງວ່າເພີ່ມເລືອດອີກຊັ້ນບໍ່? ເອົາເລືອດໂຕຖົງໜຶ່ງ ແມ່ນ ເອົາເລືອດນ້ອງນີ້ແຫຼະ ນ້ອງກໍເຫຼືອງເຕີບເດ້ ຖົງໜຶ່ງ ຄັກແນ່ເດເນາະ ໃຫ້ສັກເຕີມເລືອດ ອັນນີ້ກໍວ່າໃຫ້ເຕີມເລືອດຕໍ່ລູກເອີຍ ສັກຊູແຮງ ຢ້ານໂຕເມື່ອຍ ຄືວ່າຂະມຸກຂະໃຈແທ້ເຮີ້ຍ ບໍ່ ອັນເລືອດອອກກໍໄດ້ ແບບບໍ່ເປັນແຮງຫັ້ນນະ ຄືວ່າແຕ່ເຫິງເນາະ ແບບເປັນແຕ່ເຫິງມາ ຄືວ່າຄ່ອຍໝົດເລືອດ ອັນກໍຄ່ອຍ ເປັນຕາຢ້ານແທ້ໆ ເປັນຕາຢ້ານ ເນາະ ເປັນອັນນີ້ກໍໄດ້ ເອົາ ກໍມີແຕ່ວ່າ ອັນ ທັງເບິດທັງມວນເດ້ສະ ທາງບ່າວຕູນຊິຖາມນຳນ້ອງເພິ່ນຜູ້ນີ້ ເພາະວ່າມີຜູ້ດຽວນີ້ທີ່ແລ່ນ ເຕັ້ນແລ່ນ ໄປຈ່າຍເງິນຈ່າຍຄຳ ໂດຍ ວ່າມັນເບິດເທົ່າໃດ ຄ່າໃຊ້ຈ່າຍໃນລະຫວ່າງລວມທັງໃບນຳສົ່ງ ຄ່າລົດເພິ່ນ ແລ້ວກະໄປຈ່າຍຄ່າຫືດຄ່າຢາຢູ່ພຸ້ນ ທັງເບິດທັງມວນ ຢູ່ສອງຄືນເດ້ເນາະ ໂດຍ ແມ່ນ ແລ້ວກະເບິດ ຢູ່ຫຼາຍຄືນແຮງໝົດລູກເອີຍ ເບິດເທົ່າໃດລະ ຈຳໄດ້ບໍ່? ມີບໍ່ໃບບິນມັນ? ບໍ່ມີໃບບິນ ບໍ່ໄດ້ເຮັດເລີຍໃບບິນ ວ່າແຕ່ 4 ລ້ານ 3 ນີ້ລາວເຈີເນາະ ແລ້ວກໍແບບທາງລວມໝົດທາງຄ່າລົດ ຄ່າລົດນຳສົ່ງລົງໄປ ພ້ອມກັບໃບນຳສົ່ງຫັ້ນ ກະເປັນ 5 ລ້ານ ບໍ່? ໂດຍ ຢືມເງິນທາງລຸງເພິ່ນເດ້ 4 ລ້ານ ເງິນເອົານຳໃຜນັ້ນນະ? ຊ່າງ ນຳລຸງຜູ້ກໍເສຍເຊັນນະ. ໂອ້ ລຸງດ້ວຍ ເນາະ ລຸງອາດ ລຸງອາດ ໂອ້ຍເນາະ ທັງລຸງລາວກໍໄດ້ ທັງອ້າຍອາດ ທີມງານຊ່າງເຮົາພີ່ນ້ອງເນາະ. ໂດຍ ເພິ່ນກໍໃຈດີ ເພິ່ນກໍໃຈດີ ສາທຸ ເພິ່ນກໍໄດ້ຍິບຍື່ນຊົດຊ່ອຍກ່ອນວ່າຊັ້ນຊະ ໂດຍ ຊ່ອຍກັນໄປ. ຢ້ານນ້ອງຕາຍ ລາວກໍບໍ່ໄດ້ກິນເຂົ້າເລີຍ ລາວກໍວ່າ ປູ້ ທາງອ້າຍພີ່ກໍມິດຈີລີເລີຍວ່າ ບໍ່ຢາກຮັດເຂົ້າເລີຍ. ແລ່ນນຳ ພໍດີຮອດຄົວລາວແລ່ນນຳ ໄປແລ້ວວ່າ ຕົວນັ້ນໄປແລ້ວ. ເຮົາກໍເມືອຢູ່ໃຜຢູ່ມັນ ເຮົາວ່າ ເນາະ ແມ່ເຖົ້າກໍຄືຜີບ້ານີ້ແຫຼະ. ດຶກກໍຍັງເວີນມາຢູ່ພີ້ ໂອ້ຍ ແມ່ເອີຍ ເວີນ ເວີນກໍບໍ່ເຫັນນະແມ່ເອີຍ ລາວຢູ່ພຸ້ນແຫຼະ. ອິບ ເມືອນອນຊະວ່າ ຈັກຊິວ່າ ແມ່ໂຕອັນວ່າ ລາວໄລ່ແມ່ໂຕອັນ ບໍ່ເຫັນນະ ເວີນນີ້ກໍດຶກກໍແຈ້ງໄປລ້າໆແຫຼະວ່າ ເມືອນອນຊະ. ລາວກໍຢູ່ບໍ່ໄດ້ ນອນກໍບໍ່ແຊບເນາະ ນອນກໍບໍ່ຫຼັບ ທັງນັ້ນກໍໄດ້ ແມ່ຕູ້ ປວດແຮງຫົວໃຈ ຄິດນຳຫຼານ ຄິດນຳຫຼານ ລາວກໍໄດ້ ຊິວ່າຈັ່ງໃດ ດ້ວຍຄວາມເປັນຫ່ວງ ຟັງບໍ່ຄັກຫັ້ນນະ ຄືວ່າຕາຍແລ້ວວ່າ ແລ້ວ ແຮງຊິເປັນບ້າເລີຍ ປືດມືດເບິ່ງໆລະ ເມືອພຸ້ນຈັກໜ້ອຍມາພີ້. ໂດຍ ໂອ້ ໃຜເວົ້າ ໃຜເວົ້າຊິລາວຟັງວ່າຕາຍແລ້ວນະ? ເຈີຍ ຮະ? ເຈີຍຫັ້ນ ເຈີຍໃສນະ? ຕາຍແລ້ວ ນ້ອງຄຳ ມັນ ໂອ້ ລາວລະຍິນບໍ່ຄັກນະ ລາວເວົ້າແນວອື່ນນະ ແມ່ຕູ້ຫັ້ນລະຍິນບໍ່ຄັກ. ເອີໆ ມັນເປັນໃນຫູແມ່ຕູ້ຫັ້ນ. ແມ່ຕູ້ວ່າມັນເປັນໃນຫູແມ່ນີ້ ຄືວ່າຕາຍແລ້ວວ່າ ແລ້ວ ລາວເອງນອນບໍ່ໄດ້ແລ້ວວ່າ ມັນໄປຖາມມັນ ຫຼານບໍ່ໄດ້ເວົ້າ. ເອີ ຖາມ ອໍ ເຈົ້າວ່າຈັ່ງບໍ່ລະແມ່ຕູ້ເອີຍ ຂ້ອຍບໍ່ໄດ້ເວົ້າວ່າ. ລາວ ແມ່ຕູ້ຟັງນັ້ນ ແມ່ນ ມັນເປັນໃນຫູລາວ ຫູກໍບໍ່ຄ່ອຍໄດ້ຍິນຄັກແນ່. ແມ່ນ ບໍ່ໄດ້ຍິນຄັກແນ່. ບັດຟັງອີກໜ້ອຍໜຶ່ງ ເພາະວ່າມັນຕາຍແລ້ວ ວ່າ. ໂອ້ ບັດຖາມມາດີລາວ ຫຼານນັ້ນ ໂອ້ຍ ແມ່ເອີຍ ຂ້ອຍບໍ່ໄດ້ເວົ້າວ່າ. ເວົ້າເນາະ ຜູ້ເຖົ້າເນາະ ໂອ້ຍ ຈັກຊິວ່າແນວໃດ ລາວກໍຊິເປັນບ້າ. ວ່າ ຫຼານເອີຍ ແມ່ຟັງບໍ່ຄັກວ່າ. ແມ່ນະເປັນບ້າໄປເລີຍ. ໂດຍ ເຂົ້າກໍບໍ່ຢາກ ອີຫຍັງບໍ່ຢາກ ເນາະ ບໍ່ຕິແຫຼະ ກໍຍັງຢືນໄປນະ. ບໍ່ວ່າໄປແຫຼະ ເວົ້າຄຳວ່າມັນເປັນອັນນີ້ນີ້ກະທຸກຄົນແຫຼະວ່າຊັ້ນຊະ. ແມ່ນ ຫົວອົກຜູ້ເປັນແມ່ ກະດ້ວຍຄວາມເປັນຫ່ວງເປັນໃຍລູກ ກະຢ້ານບໍ່ທ່ວງບໍ່ເຊົາ ຫັ້ນນະ. ແມ່ນ ແມ່ກໍຈົນວ່າມາຮອດໂຮງໝໍເປັນຮາກ ເປັນໄຫ້ ນ້ຳຕາໄຫຼ. ກໍໄດ້ ເຕີມກໍບໍ່ເຄີຍຂີ່ລົດອັນນັ້ນເດ້. ເປັນຮາກ ເປັນຮາກຕະຮາກແຕນຢູ່ ເມົາລົດ ຄືຊິແມ່ນ. ເອີ ທັງຮາກທັງນ້ຳຕາຍ້ອຍຢູ່ ສາລະພັດ ໂອ້ຍ ສາລະພັດ ຈັກຂີ້ມູກນ້ຳຕາ. ໂອ້ຍ ແມ່ກໍຢາກຕາຍພໍ່ແມ່ອີກ ບໍ່ໄດ້ເບິ່ງນຳຜູ້ເຈັບ ມັນຢາກຕາຍເອງອີກ. ເອີ ໃຊ່ ຂ້ອຍຈະຕາຍ ຂ້ອຍຊິບໍ່ໄຫວແລ້ວວ່າຕິ. ເອີ ຂ້ອຍຊ່ອຍໃຜບໍ່ໄດ້ນະ. ເອົາ ກະຖືວ່າປອດໄພແລ້ວບາດນີ້ເນາະ. ໂດຍ ກະລົງຮອດໂຮງໝໍແຂວງສະຫວັນນະເຂດພີ່ນ້ອງເອີຍ. ຢູ່ໂຮງໝໍພະລານນີ້ວ່າເອົາບໍ່ໄດ້ວ່າຊັ້ນ ເພິ່ນໄດ້ນຳໂຕສົ່ງລົງໄປພຸ້ນ ໂຮງໝໍແຂວງພຸ້ນ ແບບກະທັນຫັນເລີຍ ຕອນກາງຄືນວ່າຊັ້ນຊະ. ໂດຍ ແລ້ວກະພໍດີເຕັ້ນແລ່ນແມ່ນນ້ອງເພິ່ນນີ້ ສະເພາະຈ່າຍລວມໆໝົດແລ້ວເບິດໄປ 5 ລ້ານ ແມ່ນບໍ່? ໂດຍ 5 ລ້ານປາຍບໍ່? ໂດຍ ເອົາເງິນນຳ ຢືມເງິນນຳອັນ ລຸງ ລຸງອາດ ເອົາຢືມເງິນນຳລຸງອາດນຳແດ່. ໂດຍ ແລ້ວກໍເງິນຕິດຕົວນຳແດ່ ເງິນຕິດໂຕນຳແດ່. ໂດຍ ເອີ ຊ່ອຍໆກັນ ສົມທົບຊ່ອຍກັນເນາະ. ແລ້ວກໍເງິນທາງອ້າຍເພິ່ນຢູ່ພາກໄທນີ້ ທີ່ວ່າໃຫ້ອ້າຍໂອນໄປໃຫ້ຫັ້ນບໍ່? ໂດຍ ເອີ ກະພໍດີທາງອ້າຍໂຈ້ວ່າ ແມ່ນ ອ້າຍໂຈ້ເນາະ. ໂດຍ ອ້າຍໂຈ້ ພໍດີທາງອ້າຍລາວກະໄດ້ຊົດຊ່ອຍມາໂດຍຕະຫຼອດພີ່ນ້ອງເອີຍ ກະໄດ້ຕິດຕໍ່ມາທາງບ່າວຕູນນີ້ແຫຼະ ໃຫ້ທາງບ່າວຕູນ ເຮັດຈັ່ງໃດບ່າວຕູນເອີຍວ່າຊັ້ນ ເຈົ້າບໍ່ໄດ້ລົງໄປນຳ ແລະຊິຊ່ອຍນ້ອງເພິ່ນຈັ່ງໃດວ່າຊັ້ນ ທາງບ່າວຕູນກໍໄດ້ແນະນຳທາງໃຫ້ ພໍດີອ້າຍເພິ່ນກໍໄດ້ຝາກເງິນເຂົ້າບັນຊີໄທຂອງບ່າວຕູນ ບ່າວຕູນກໍ ໂດຍ ໂອນໃຫ້ນ້ອງຕ້າ ນ້ອງຕ້າແລກເປັນເງິນກີບມາໃຫ້ ສົ່ງເຂົ້າບັນຊີກີບບ່າວຕູນ ບ່າວຕູນກໍໄດ້ໃຫ້ນ້ອງເພິ່ນຖາມຄົນຢູ່ໃນໂຮງໝໍເນາະ. ໂດຍ ອ້າຍຜູ້ນັ້ນລາວກໍໃຈດີ ລາວແລ່ນໄປເອົາໃຫ້. ເຂົາກໍດີຄືກັນ ເພາະວ່າ ຜູ້ໜຶ່ງເບິ່ງຜູ້ໜຶ່ງ ບັນຊີກີບຫັ້ນນະພີ່ນ້ອງ ເງິນກີບ ເຮົາແລກເປັນກີບ ແລ້ວກໍເອົາເຂົ້າບັນຊີບ່າວຕູນ ບ່າວຕູນ ເກັບໜຶ່ງລາວບໍ່ໄດ້ເອົານະ ສົ່ງເຂົ້າ QR ຂອງເພິ່ນ ເຂົ້າບັນຊີຂອງເພິ່ນນັ້ນແຫຼະ ບັນຊີເພິ່ນ ເພິ່ນບໍ່ໄດ້ເອົາເລີຍ ຄ່າລົດໂທແມ່ບໍ່ໄດ້ເອົາ. ຢ່າວ່າແມ່ເອີຍ ສະລຳຢູ່ດີມີແຮງ. ລາວເປັນຄົນບ້ານໃດນະ? ທາງໃດ? ທາງສະຫວັນນັ້ນແຫຼະ. ຢູ່ແຂວງສະຫວັນເຮົານີ້ບໍ່? ແຂວງສະຫວັນນີ້ແຫຼະ. ເອົາ ລາວກໍເຂົ້າໂຮງໝໍຄືກັນ. ແມ່ນ. ເມຍລາວບໍ່? ເມຍລາວ. ເມຍລາວອອກລູກ. ເອົາ ບໍ່ໄດ້ອອກລູກ ບໍ່ແມ່ນ ບໍ່ໄດ້ອອກ. ເຂົາບໍ່ສະບາຍທຳມະດານີ້. ເຂົາເຄີຍອອກລູກ ອອກລູກຕະຫຼອດ ເຂົາໄປແບບວ່າເຈັບຫົວເຈັບອັນນັ້ນ ລະເມືອກ່ອນ. ສະເພາະຈ່າຍຢູ່ໂຮງໝໍແຂວງ 4,300,000 ບໍ່ ເຈົ້າວ່ານະ? ແມ່ນ. 4,300,000. ໂດຍ. ບັດອັນລົດອັນນີ້ ຄ່າລົດ 1,600,000. 1,600,000. ໂດຍ. ຄ່າລົດດ່ວນນີ້ ຄ່າລົດດ່ວນນີ້ 1,600,000. ຄ່າລົດເພິ່ນນຳສົ່ງລົງໄປໂຮງໝໍແຂວງຫັ້ນບໍ່? ແມ່ນ. ໂດຍ. 4,300,000 ບວກ 1,600,000 ມັນ 5,600,000 5,700,000 5,800,000 5,900,000. ເງິນນັ້ນພໍ່ໃຫຍ່ໃຈດີທາງຝັ່ງໄທຫັ້ນ ລາວໄປປະສົບ ລາວໂທມາ ລາວວ່າ ລູກເອີຍ ຢືມດີກວ່າ ໄປໂຮງໝໍນີ້ ແມ່ບໍ່ມີເງິນພໍກີບ ຕາຍແລ້ວລູກເອີຍ ວ່າ ມີບໍ່ຕັງຊ່ອຍແມ່ແດ່ ລາວວ່າ ມີ ມີ ແມ່ເອີຍ ວ່າ. ໂດຍ. ໄດ້ຢູ່ດອກ ເກືອບ 6 ລ້ານ ພີ່ນ້ອງເອີຍເນາະ. ໂດຍ. ເກືອບ 6 ລ້ານ ເບິດໄປຢູ່ 5,900,000 5,900,000 ຂາດຢູ່ 100,000. ໂດຍ. ຈັກຊິຫາເງິນທາງໃດ ນັ້ນແຫຼະ ໃສ່ຄືວ່າ ແມ່ເອີຍ ຂາຍແບ້ຂ້ອຍກໍບໍ່ຈົບດອກ ສົ່ງຄືນ ລູກນີ້ວ່າ ເອົາ ບໍ່ຈົບກໍໃຊ້ເທື່ອລະໜ້ອຍ ເທື່ອລະໜ້ອຍນີ້ແຫຼະລູກເອີຍ. ໃຊ້ລ້ານ ໃຊ້ລ້ານ ຈັກຊິວ່າຈັ່ງໃດເນາະ. ໂດຍ. ຍັງດີໄດ໋ພີ່ນ້ອງເອີຍ ທາງອ້າຍລາວກໍຖືວ່າໃຈດີຫຼາຍເນາະ. ໂດຍ. ກາຍວ່າ ເພາະວ່າລາວກໍບໍ່ໄດ້ຄິດຫຍັງໃດ ຂໍແຕ່ວ່າໃຫ້ນ້ອງເພິ່ນນັ້ນປອດໄພ ວ່າຊັ້ນຊະ. ແມ່ນ. ລາວກໍບໍ່ໄດ້ກິນເຂົ້າຄືກັນ. ອົກມົກອົກໃຈນຳນ້ອງ ຢ້ານບໍ່ດີ. ໂດຍ. ນີ້ແຫຼະນ້ຳໃຈຊ່າງພີ່ນ້ອງເອີຍເນາະ ກໍບໍ່ແມ່ນວ່າຍ້ອງລາວໄດ໋. ແມ່ນ. ກໍສຸດ ຄືບາງຄົນນະກໍແລ້ວແຫຼະ ຄືວ່າຫັ້ນແຫຼະເນາະ. ເນາະ ໂອ້ຍ ຍິ້ມເປີຍເປີຍຢູ່ ຍິ້ມຜູ້ດຽວເປີຍໆເລີຍ. ລູກສາວ ລູກຊາຍເພິ່ນ ລູກຊາຍເພິ່ນ. ເອົາ ເຮັດໃດຊະ ໄດ້ຄອບໄດ້ບອກເພິ່ນວ່າຈັ່ງໃດຊັ້ນ ກັບທາງອ້າຍອາດ ທາງທີມງານຊ່າງ ບອກເພິ່ນວ່າແນວໃດ? ວ່າຫາ ຄອຍຫານີ້ແຫຼະລູກເອີຍ ຫາເງິນແລະແທນ ເທື່ອລະລ້ານ ເທື່ອລະລ້ານ. ຄັນວ່າລູກພ້າວກະຊິບໍ່ໄດ້ໄວໆ ເພື່ອຊິຫາຢືມໝູ່ຫັ້ນແຫຼ້ວ. ຢືມອ້າຍຢືມນ້ອງແທນ ຂາຍນຳແດ່ ຂາຍແບ້ນຳແດ່ ວ່າຊິຂາຍແບ້ກຶຫັ້ນແຫຼະ. ໂອ້ຍ ມັນຊິໄດ້ເທົ່າໃດເດ ແບ້ກຶກໍໄດ້. ແມ່ນ. ຂາກໍອັນນັ້ນ ແບ້ກໍແຮງບໍ່ເຕັມຮ້ອຍຊ້ຳ ຫາກແຕ່ວ່າບໍ່ເປັນຕາຂາຍມັນໄດ໋ ເພາະວ່າທັງບໍ່ ມັນຢາກໄດ້ລູກ ທັງບໍ່ຕູນເບິ່ງແຫຼະ ລູກມັນຕີງງູງຽວງູງຽວໃນທ້ອງ. ແມ່ນ ມັນຢາກອອກລູກແດ່ ແລ້ວຊິໄດ້ແດ່. ແມ່ໂຕວ່າ ໂອ້ຍ ຄັນຂາຍນີ້ລູກເອີຍ ລູກມັນຕີງແລ້ວ. ມັນບໍ່ຮູ້ວ່າມັນຊິຄອດມື້ໃດ ບໍ່ຈັກ. ເຫັນແລ້ວ ມັນຕີງນຸບນິບນຸບນິບຢູ່ໃນທ້ອງເພິ່ນນະ. ມີແຕ່ວ່ານັ້ນແຫຼະ ເອົາໃຫ້ມັນຄອດລູກຄອດເຕົ້າອອກມາກ່ອນ ໄດ້ລູກກ່ອນ ແລ້ວກໍຈັ່ງວ່າກັນ. ເພາະວ່າໃຫ້ເຊົານະ ມັນບໍ່ແມ່ນວ່າເວົ້າໄດ້ພີ່ນ້ອງເອີຍ ເອັນຂະໜອງນີ້. ແມ່ນ. ມັນຊິເວົ້າແລ້ວມັນຂາດແຫຼະ ມັນຂາດແລ້ວ. ແມ່ນ. ເພາະວ່າຕົງຂະໜອງພັບນີ້ ນີ້ ມັນຂາດແຫຼະ ມັນຕີງ ມັນຕຶງໄປເລີຍຫັ້ນນະ. ຄືຄົນເຮົາຄືກັນນີ້ ເອັນສົ້ນຂະໜອງຂາດນີ້ ເອົາໂລດ ກຳເສັ້ນນີ້ຂາດນີ້ ເຈົ້າຊິຍ່າງໄດ້ ກໍຊິວ່ານັ້ນນະ ເບິ່ງຄັກແລ້ວ ມັນໂລດ ໂອ້ຍ ຈັກຊິວ່າຈັ່ງໃດ ແບ້ໂຕດຽວໜຶ່ງກະ ພໍສົມປະກອບຊ້ຳລາວກໍໄດ້. ຖ້າວ່າຄືມັນບໍ່ເປັນຫຍັງກະຊິໄດ້ຢູ່ລ້ານປາຍ ກໍບໍ່ຈົບອີກເນາະ. ບໍ່ຈົບ. ບໍ່ຈົບ. ຊິວ່າຈັ່ງໃດ ແມ່ກໍອົກໃຈຢູ່ ຄັນວ່າບໍ່ຢືມ ບໍ່ຢາກຕາຍອີ່ຫຼີຫຼໍ ຢືມ. ກະວ່າບໍ່ລອດອີ່ຫຼີຫຼໍ ແລ້ວກໍຢືມ. ເຮັດ ວ່າຊາດຍັງເປັນຄົນກະຫາຊ່າງກະໃຊ້ແລ້ວ. ເຮັດຈັ່ງໃດກະ ແມ່ນ ຄ່ອຍຫາໄປເນາະ. ແມ່ນ ເຫິງແລ້ວ ຄ່ອຍຈະໄດ້ຈົບ. 5 ລ້ານ 9. ແມ່ບໍ່ຄິດເຫັນ ຄືຕາເຫັນນັ້ນແຫຼະ. ແມ່ບໍ່ຄິດເຫັນ ເຂົ້ານ້ຳຈາມປາກໍອຶດ ເຂົ້າກໍບໍ່ພໍໄດ້ຫຼາຍເຮັດສວນ. ວ່າຊິໄດ້ຂາຍເຂົ້ານີ້ກໍ ໂອ້ຍ ໄປ ແທບຊິບໍ່ພໍກິນຕິ. ຊິບໍ່ຕາຍບໍ່? ອັນໃດມັນເປັນໃສແຫຼະ. ສະແລມວ່າເອົາຄົນລອດລະຕາມລູກເອີຍ ເປັນ ຂໍໃຫ້ປອດໄພພົ້ນຂີດອັນຕະລາຍກໍໂອເຄແລ້ວລະ. ແມ່ນ. ພໍໄຄກວ່ານັ້ນເນາະ. ໂດຍ ເປັນຫຍັງມາລະມັນຍາກ ມັນຍາກ. ເປັນຫຍັງດອກ ໃຫ້ດີໃຫ້ເຊົາ ແຂງເຫື່ອແຂງແຮງ ແລ້ວກະຈັ່ງຄ່ອຍຊ່ອຍກັນຫາ. ໂດຍ ແລ້ວກະຈັ່ງຄ່ອຍໃຊ້ ລາວໄຄຢູ່ ລາວກະຍັງວ່ານັ້ນຢູ່ເດ້. ກໍຊິວ່ານີ້ ຄັນບໍ່ໄດ້ເງິນນຳລາວແດ່ ແລ້ວກໍກັບອ້າຍໃຫຍ່ໃຈດີຢູ່ຝັ່ງໄທນີ້ກໍ ໂອ້ຍ ພໍແຮງແຫຼະເນາະ. ໂດຍ. ລຳບາກອີກແຫຼະພີ່ນ້ອງ. ກາຍວ່າຕາຍອີ່ຫຼີ ລູກເອີຍ ຄັນເຂົາບໍ່ຄິດເຫັນ. ຄືວ່າຍັງເດືອໜ້ອຍໜຶ່ງບໍ່? ໂອ້ຍ ຍັງໜ້ອຍໜຶ່ງ ບໍ່ຕາຍອີ່ຫຼີ. ບໍ່ໂດນໃນລົມເລີຍ ກະບໍ່ລອດ ກະບໍ່ລອດ. ຍັງເຫຼືອໜ້ອຍໜຶ່ງອ້າຍເອີຍ ເກືອບຕາຍແລ້ວ. ເກືອບຕາຍ. ຢູ່ໃນລົດກໍຄໍບິດຄໍບຽວ. ຫັກຄໍອີ່ຫຼີຫຼໍນີ້ ກໍຊິກະແບບ ໂອ້ຍ ບໍ່ ບໍ່ ແລ່ນໄປແລ່ນເມືອຢູ່ຕາມໂຮງໝໍ. ໂອ້ຍເນາະ ພີ່ນ້ອງ ຊ່າງເປັນແທ້ ມີແຕ່ລະວັງຫັ້ນແຫຼະເດີ. ໂດຍ. ບໍ່ວ່າໃຜແຫຼະ ອັນນີ້ກໍໄດ້ ເວົ້າໃນຄວາມເຈັບຄວາມເປັນ. ເປັນຈັ່ງໃດ ເພິ່ນນອນຢູ່ໃສ ຢູ່ເຮືອນນີ້ບໍ່? ນີ້. ສະດວກຢູ່ບໍ່ນະ? ສະດວກ. ນອນໃນສ້ວມ. ນອນຢູ່ໃນສ້ວມເພິ່ນບໍ່? ໂດຍ. ຂຶ້ນໄປຢ້ຽມເບິ່ງໄດ້ຢູ່ບໍ່? ໄດ້. ຈັກໜ້ອຍໜຶ່ງເນາະ. ໄປ ໃສ່ຂຶ້ນໄປເບິ່ງ ບໍ່ຕູນຊື້ສົ້ມມາຫາໄວ້ໃຫ້ຢູ່ພີ່ນ້ອງເອີຍ. ຂຶ້ນ. ເລກອອກບໍ່ນີ້ ວ່າ ບໍ່ໄປຕໍ່ນີ້ ມັນມາແຕ່ໃສນີ້ຮະ? ໂອ້ຍ ມັນເຈັບເນາະ. ແມ່ຟັນ. ເດັກແມ່ຕໍ່ ບ້າ ໃສ່ຫັ້ນນັ້ນບໍ່ແຮງນັ້ນນະ. ຂ້ອຍເຊັນ. ແມ່ຕໍ່ນີ້ຊິເປັນ ແມ່ເຜິ້ງບໍ່? ເຜິ້ງເຈົ້າມາຈັກ. ໂອ້ຍ ຢ່າເພິ່ນດອກໄປ. ຊິວ່າຈັ່ງໃດເນາະ ຂຶ້ນໄປຢ້ຽມເບິ່ງກ່ອນຈັກໜ້ອຍໜຶ່ງ ເປັນແນວໃດແດ່? ໂອ້ຍ ມາເດີຫຼ້າເດີ ຄ່ອຍໆຂຶ້ນມາ. ໃສເອີຍ ຄືມືດແທ້? ມືດອະໄລ? ເປີດໄຟເບິ່ງດູຫາ. ມັນລົດມືດຕຶ๊ດໆຢູ່ເນາະ. ໃຊ້ພັດລົມກໍບໍ່ໄດ້ເປີດບໍ່? ບໍ່ຮ້ອນບໍ່ເຮີ້ຍ? ບໍ່ເຮີ້ຍ. ຮະ? ສຽບ. ບໍ່ຮ້ອນບໍ່ລະ? ບໍ່ວ່າດອກ ນອນຄືຈະວ່າຄັກແນ່ແທ້. ເອົາ ຂໍອະນຸຍາດເດີ ເຂົ້າມາເບິ່ງນຳແດ່ຈັກໜ້ອຍໜຶ່ງ. FC ເພິ່ນກໍຍັງຄິດຮອດຢູ່. ຕາຍແລ້ວເນາະ. ເດີ ຊື້ສົ້ມມາຕ້ອນ. ໂດຍ. ເອົາລະ ເອົາໄວ້ກິນນັ້ນແຫຼະ. ໂດຍ ສະບາຍດີ. ໂດຍ. ນອນເອັງແມ່ງຢູ່ບາດນີ້. ນອນໂລດ ນອນໂລດ. ເຮັດຈັ່ງໃດຊະ ພີ່ນ້ອງເພິ່ນກໍເປັນຫ່ວງເປັນໃຍຢູ່. ເຮັດຈັ່ງໃດ ດີແລ້ວ ປອດໄພນັ້ນກໍໄດ້ເນາະ. ຍັງເຫຼືອໜ້ອຍໜຶ່ງຊັ້ນບໍ່? ແມ່ນ ເກືອບຕາຍ. ຍັງເຫຼືອຊ່ຳໃດ? ເຈຣໄທ. ຕອນນອນຢູ່ໃນລົດນີ້ແບບຕາມັວ ບໍ່ຈື່ບັດທາງ. ບໍ່ເຫັນທາງເລີຍບໍ່? ທາງນ້ອງເພິ່ນກໍບໍ່ຈື່. ຫຼາຍໝົດຕາ. ມືດມົວໄປເບິດນະ ຟັງເວົ້ານີ້ເນາະ. ແມ່ນ. ຈື່ກໍໄປ. ເຮັດຈັ່ງໃດຊັ້ນພີ່ນ້ອງ ກໍດີແລ້ວເນາະ ໄປຮອດມືແພດມືໝໍໄວ. ເອົາ ຈັ່ງໃດກໍພັກຜ່ອນໃຫ້ຫຼາຍໆ ກິນເຂົ້າກິນນ້ຳໃຫ້ແຂງແຮງ. ຊິໄດ້ເຫັນນອນແອງແມ່ງຢູ່ໄດ໋ພີ່ນ້ອງເອີຍ. ເຮັດຈັ່ງໃດ ຍັງເຈັບຢູ່. ບໍ່ໄດ້ຍິນສ ສຽງຫົວແລ້ວ ບໍ່ໄດ້ຫົວ. ກໍຈັ່ງວ່າງຽບເຫງົາໄປເບິດເທີມໃຫຍ່ນີ້ ກໍຈັ່ງວ່າພີ່ນ້ອງເພິ່ນວ່າ ບໍ່ໄດ້ຍິນສຽງກຶ ຫົວມິດຊິມໆຢູ່ວ່າຊັ້ນ. ຢ່າເພິ່ນດອກ ບໍ່ເປັນຫຍັງດອກ ຈັ່ງຜູ້ນ້ອງມິດຊິມໆຢູ່ວ່າຊັ້ນ. ດົນກໍໄດ້ຍິນອີກ. ຍັງມີຊີວິດຢູ່. ຖ້າຕາຍແລ້ວກໍບໍ່ໄດ້ຍິນ. ໂອ້ຍ ຢ່າເວົ້າຊັ້ນກວ່າເຮີ້ຍ ເຫັນວ່າກໍໄດ້ເນາະ. ເວົ້າອີກກວ່າ ຄຳວ່າເພິ່ນວ່າຕາຍ ມັນກໍບໍ່ເຫັນແຫຼະເຮີ້ຍເນາະ. ມັນກໍດຽວກໍເຊົາ ໃຈເຢັນເນາະ. ຕອນນັ້ນນ້ອງຄິດວ່ານ້ອງຕາຍເດ້. ຮະ? ຕອນໄປໂຮງໝໍຄິດວ່າຕາຍແລ້ວ. ບໍ່ຕ້ອງໄປໃສເດີ ຂ້ອຍຊິຕາຍແລ້ວ. ປົກກະຕິແຫຼະ ເຈັບ. ໂດຍ. ບໍ່ວ່າໃຜແຫຼະເນາະ. ຄິດວ່າຕາຍແທ້ໆ ທໍລະມານແຮງ. ຖາມແມ່ເພິ່ນວ່າ ເອີຍ ຢ່າວ່າຈັ່ງຊັ້ນນະ ຄິດວ່າຖ້າຕາຍນີ້ເອົາແບ້ລະກິນ ຄິດວ່າບອກແມ່ເພິ່ນນັ້ນ. ບອກວ່າແນວໃດ? ວ່າຖ້າຕາຍແລ້ວເອົາແບ້ກິນວ່າ. ຖ້າໂຕຕາຍແລ້ວເອົາແບ້ຂ້າ ແມ່ນ ກິນ ຂ້າສູ່ແຂກຄົນມານະ. ແມ່ນ. ໂອ້ຍ ຊ່າງເວົ້າແທ້ບາດນີ້. ເຮັດແນວໃດມັນບໍ່ພໍຄືເກົ່າຫັ້ນແລ້ວ. ຕາຍ ຄິດວ່າຕາຍແທ້ໆ ຄິດວ່າ ຄິດຮອດແລ້ວ ບ່ອນນອນບ່ອນຢູ່. ຄິດຮອດບ່ອນນອນບ່ອນຢູ່. ແມ່ນ. ຄອຍມິ່ງໆແດ່ເນາະ. ຕາຍ ໂພດໂພ. ແນວນີ້ແຫຼະ ເຮັດແນວໃດຊັ້ນ. ເອົາ ຈັ່ງໃດກໍເຊົາໄວໆ ແລ້ວກໍຈັ່ງຄ່ອຍມາສ້າງສີສັນໃຫ້ FC ໄດ້ຫົວນຳແດ່. ເບິ່ງກະເຊົາໄປນຳ FC ກໍໄດ້. ຕາຍຄັກບາດນີ້ວ່າ ເພິ່ນເປັນຫ່ວງຫັ້ນນະເນາະ. ໂດຍ ສົ່ງກຳລັງແຮງໃຈໃຫ້ກໍຫຼາຍ ພີ່ນ້ອງເອີຍ ຢ່າງລົ້ນຫຼາມເລີຍ. ກໍຍັງ ຈັ່ງໃດຂໍປອດໄພເດີ ປອດໄພເດີ ວ່າຊັ້ນເນາະ. ໄປ ທາງອ້າຍບໍ່ລົບກວນລະ ໃຫ້ພັກຜ່ອນເດີ ໃຫ້ເກັ່ງແຮງ ໃຫ້ດີໃຫ້ເຊົາໄວໆ. ໂດຍ ຂອບໃຈຫຼາຍໆ. ໂດຍ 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 ຄືກັນ ຄືກັນ ໃຫ້ເຊົາໄວໆເນາະ. ໄປ ບາດນີ້ເຮົາມາ ທັງອາຕຶ້ມອ້າຍ ເບິ່ງແຍງກັນນີ້ແຫຼະ ເຮັດໄດ້ເສຍເຮີ້ຍເນາະ. ບໍ່ລົບກວນຫຼາຍລະ ທາງອ້າຍກໍໄດ້ ໃຫ້ພັກຜ່ອນຊະ. ອັນນີ້ກໍ ໂອ້ ຫຼິ້ນເກມຊັ້ນບໍ່? ເອີຍ ເບິດລະບໍ່ນົມເພິ່ນນະ? ຫື? ຍັງຢູ່. ສຳຮອງເພິ່ນໄວ້ແດ່ເດີ. ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກໍຖືວ່າຖາມຄ່າໃຊ້ຈ່າຍລວມທັງເບິດທັງມວນ ພີ່ນ້ອງເອີຍ ຕົກໄປຢູ່ 5 ລ້ານກັບ 9 ແສນ ເກືອບ 6 ລ້ານ ພີ່ນ້ອງເອີຍ. ຍັງດີແຕ່ວ່າທາງອ້າຍອາດ ທີມງານຊ່າງເຮົານີ້ແຫຼະ ຊ່ອຍກັນອອກ ແລ້ວກະພ້ອມທັງເງິນຕິດໂຕນຳແດ່ ແລ້ວກະພ້ອມທັງເງິນອ້າຍໃຫຍ່ໃຈດີຢູ່ຝັ່ງໄທທີ່ໄດ້ໃຫ້ບ່າວຕູນໂອນໃຫ້ນັ້ນແຫຼະພີ່ນ້ອງ. ພໍໄດ້ຊ່ອຍຊີວິດນ້ອງເພິ່ນໃນຄັ້ງນີ້ເນາະ. ກະສາທຸແລ້ວພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ເນາະ. ຖືວ່າໄດ້ມາເບິ່ງອາການທາງນ້ອງເພິ່ນແດ່ ແລ້ວກະດີຂຶ້ນແລ້ວ. ທາງບ່າວຕູນກໍບໍ່ຢາກຖາມຫຼາຍເນາະ ໃຫ້ນ້ອງເພິ່ນພັກຜ່ອນຊະ. ໄປ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ ໄປ.